ພິທີມອບຮັບພາຫະນະ ແລະ ອຸປະກອນ ໃນຕອນບ່າຍຂອງວັນທີ 13 ພຶດສະພາ 2025 ຢູ່ທີ່ກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໄດ້ມີພິທີມອບຮັບພາຫະນະ ແລະ ອຸປະກອນ ລະຫວ່າງກົມປ່າໄມ້ກັບໂຄງການສ້າງຄວາມເຂັ້ມແຂງໃນການເສີມຂະຫຍາຍການປັບປຸງຊີວິດການເປັນຢູ່ຂອງຊຸມຊົນທ້ອງຖິ່ນ ແລະ ການເຊື່ອມໂຍງຕະຫຼາດ ຫຼື ອາໂຟໂກ. ໃຫ້ກຽດມອບໃນຄັ້ງນີ້ໂດຍທ່ານ ດຣ. ລີ ຢອງຈູ ຕາງໜ້າໂຄງການອາໂຟໂກ, ໃຫ້ກຽດຮັບໂດຍທ່ານປະລິນຍາເອກ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້. ເຂົ້າຮ່ວມມີບັນດາຫົວໜ້າພະແນກ, ວິຊາການ ພ້ອມດ້ວຍພາກສ່ວນຂອງໂຄງການເຂົ້າຮ່ວມ. ສຳລັບພາຫະນະ ແລະ ອຸປະກອນທີ່ມອບໃນຄັ້ງນີ້ປະກອບມີ ລົດກະບະອີຊູຊູໜຶ່ງຄັນ, ລົດດັບເພີງໜຶ່ງຄັນ, ຄອມພິວເຕີ 18 ຊຸດ, ປ້ຳນ້ຳດັບເພີງ 100 ຊຸດ ແລະ ວິທະຍຸສື່ສານສາມຊຸດ. ຈຸດປະສົງການມອບແມ່ນເພື່ອນຳອຸປະກອນດັ່ງກ່າວຮັບໃຊ້ໃນການເຄື່ອນໄຫວວຽກງານບໍລິຫານພາຍໃນກົມ, ຕິດພັນກັບວຽກງານວິຊາສະເພາະ, ໂດຍສະເພາະແມ່ນປະກອບສ່ວນເຂົ້າໃນວຽກງານການປ້ອງກັນ ແລະ ຫຼຸດຜ່ອນໄຟໄໝ້ລາມປ່າທີ່ຈະເກີດຂຶ້ນໃນຕໍ່ໜ້າ.